ພິທີປະກາດບ້ານຄັງວຽງ ເມືອງໝອກ ແຂວງຊຽງຂວາງ ເປັນຕົວເມືອງນ້ອຍໃນຊົນນະບົດ ໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2025 ໂດຍການເປັນປະທານຂອງສະຫາຍ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຊຽງຂວາງ, ສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີການນຳແຂວງ, ເມືອງ, ບ້ານ, ຜູ້ຕາງໜ້າກະຊວງປ້ອງກັນປະເທດ, ພ້ອມດ້ວຍປະຊາຊົນ, ຊາວໜຸ່ມແມ່ຍິງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ກ່າວວ່າ, ການປະກາດບ້ານຄັງວຽງເປັນຕົວເມືອງນ້ອຍໃນຊົນນະບົດຄັ້ງນີ້ ເປັນການສະແດງໃຫ້ເຫັນເຖິງຜົນສຳເລັດໃນການພັດທະນາເຕົ້າໂຮມບ້ານໃຫຍ່ໃຫ້ເປັນຕົວເມືອງນ້ອຍໃນຊົນນະບົດທີ່ສວຍງາມຄົບຖ້ວນຕາມເງື່ອນໄຂຕົວເມືອງນ້ອຍໃນຊົນນະບົດໃໝ່ໃນຄັ້ງນີ້ ກໍຍ້ອນຄວາມເອົາໃຈໃສ່ຂອງພັກລັດຖະບານ ແລະ ການສຸມທຸກສະຕິປັນຍາທາງດ້ານບຸກຄະລາກອນ ແລະ ພາຫະນະເຕັກນິກຂອງກະຊວງປ້ອງກັນປະເທດ ແລະ ງົບປະມານຂອງລັດຖະບານ, ເຊິ່ງໄດ້ຮັບການປະກອບສ່ວນ ແລະ ຮ່ວມມືອັນສຳຄັນ ຈາກອຳນາດການປົກຄອງແຂວງຊຽງຂວາງ, ເມືອງໝອກ, ບັນດາບ້ານ ແລະ ການຈັດຕັ້ງທຸກຂະແໜງການ ຕະຫຼອດປະຊາຊົນລາວບັນດາເຜົ່າ. ການປະກາດຮັບຮອງເອົາບ້ານຄັງວຽງ ເມືອງໝອກ ແຂວງຊຽງຂວາງ ເປັນຕົວເມືອງນ້ອຍໃນຊົນນະບົດໃໝ່ນີ້ ແມ່ນຜົນງານອັນໃຫຍ່ຫຼວງຂອງການພັດທະນາ ແລະ ວຽກງານສາມສ້າງຂອງພັກລັດຖະບານ ແລະ ເປັນຜົນສຳເລັດອັນສຳຄັນຂອງການນຳພາຊີ້ນຳຂອງການນຳແຂວງຊຽງຂວາງ. ການປະກອບສ່ວນຢ່າງຕັ້ງໜ້າຂອງກະຊວງປ້ອງກັນປະເທດ ແລະ ອົງການຈັດຕັ້ງທຸກພາກສ່ວນ ຈຶ່ງມີຜົນສຳເລັດໃນວັນນີ້. ໃນພິທີ ສະຫາຍ ສົມສະໝອນ ຜະລີຈັນ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຊຽງຂວາງ ກໍໄດ້ຜ່ານຂໍ້ຕົກລົງຂອງເຈົ້າແຂວງຊຽງຂວາງ ວ່າດ້ວຍການຮັບຮອງບ້ານຄັງວຽງ ເມືອງໝອກ ແຂວງຊຽງຂວາງ ເປັນບ້ານໃຫຍ່ຕົວເມືອງນ້ອຍໃນຊົນນະບົດ. ໂອກາດນີ້ ສະຫາຍ ບຸນຈັນ ສີວົງພັນ ໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ອົງການປົກຄອງເມືອງ, ບ້ານ ແລະ ຄະນະຮັບຜິດຊອບ ກໍຄືພາກສ່ວນທີ່ກ່ຽວຂ້ອງ ຈົ່ງພ້ອມກັນຮັກສາມູນເຊື້ອເຕົ້າໂຮມຄວາມສາມັກຄີເປັນປຶກແຜ່ນແໜ້ນໜາ, ເອົາໃຈໃສ່ເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ແລະ ປະຊາຊົນບັນດາເຜົ່າ ໃຫ້ມີເນື້ອໃນຢ່າງເລິກເຊິ່ງ, ສອດຫ້ອຍເຂົ້າໃນທຸກຂົງເຂດວຽກງານ. ຈາກນັ້ນກໍໄດ້ເປີດປ້າຍພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ພິທີປະກາດຮັບຮອງບ້ານຄັງວຽງ ເມືອງໝອກ ແຂວງຊຽງຂວາງ ເປັນຕົວເມືອງນ້ອຍໃນຊົນນະບົດຢ່າງເປັນທາງການ. ໃນເມື່ອກ່ອນເນາະ ທີ່ວ່າບ້ານຄັງວຽງຢູ່ໃນເຂດຊົນນະບົດ ທີ່ວ່າເສັ້ນທາງຫົນທາງກໍບໍ່ມີ ບໍ່ມີຄວາມສະດວກ, ເສັ້ນທາງບໍ່ມີໄຟຟ້າ, ນ້ຳປະປາບໍ່ມີ, ສັນຍານໂທລະສັບກໍບໍ່ມີເນາະ. ແລ້ວມາຮອດປັດຈຸບັນ ບ້ານຄັງວຽງກໍໄດ້ຮັບການພັດທະນາມາຫຼາຍດ້ານ. ອັນຫຼັກໆກໍຄືເສັ້ນທາງຄົມມະນາຄົມ, ໄຟຟ້າ, ສັນຍານສື່ສານເນາະ, ໂຮງຮຽນໂຮງໝໍກໍໄດ້ສຳເລັດໄປແລ້ວ, ກໍໄດ້ຮັບເທື່ອລະກ້າວ ຈົນວ່າຮຸ່ງເຮືອງທຸກມື້ນີ້ເນາະ. ຄັງວຽງກໍເປັນບ້ານໜຶ່ງທີ່ວ່າເປັນບ້ານໃຫຍ່ເນາະ, ບ້ານໃຫຍ່ປະຊາຊົນກໍຫຼາຍ, ຫຼາຍຄອບຄົວ, ຫຼາຍຊົນເຜົ່າຢູ່ຮ່ວມກັນ, ກໍມີຄວາມສາມັກຄີ ຕ່າງໃນເມື່ອກ່ອນມາຫຼາຍດ້ານຫຼາຍຈຸດຫຼາຍແນວ ຈົນກວ່າມາຮອດມື້ນີ້ ຈົນວ່າສຳເລັດ ບ້ານຄັງວຽງໄດ້ຮັບເປັນເມືອງນ້ອຍໃນຊົນນະບົດມື້ນີ້. ຢູ່ບ້ານຄັງວຽງພວກເຮົາ ອາຊີບຫຼັກໆຂອງພໍ່ແມ່ປະຊາຊົນບັນດາເຜົ່າກໍຄືການປູກເຂົ້າເປັນຫຼັກ, ລ້ຽງສັດເປັນຫຼັກ. ແລະທີ່ຜ່ານມາເນາະ ກໍຂອບອົກຂອບໃຈໄປນຳເບື້ອງພັກເບື້ອງລັດເນາະ ທີ່ວ່າກໍໄດ້ຊ່ວຍມາຫຼາຍໂຄງການ. ໜຶ່ງກໍຄືຊົນລະປະທານໃຫ້ພໍ່ແມ່ປະຊາຊົນໄດ້ຊົມໃຊ້. ສອງມາກໍຄືເລື່ອງນ້ຳປະປາເນາະ, ເລື່ອງໂຄງການນ້ຳປະປາ. ສາມມາກໍຄືໄຟເຍືອງທາງເນາະ, ບັນດາໂຮງຮຽນໂຮງໝໍໃນຊຸມື້ນີ້. ສະນັ້ນທາງບ້ານເຮົາ ຕາງໜ້າຈາກພໍ່ແມ່ປະຊາຊົນບັນດາເຜົ່າ ຂໍຂອບໃຈນຳການນຳພັກລັດຂັ້ນເທິງຢ່າງສູງ.